ມາແລ້ວ ມາແລ້ວ ກະແລັມແຊບ ພະເອກໝໍລຳເຮົາ. ເອົາ ເປັນຈັ່ງໃດຫົວໜ້າ ມື້ນີ້ ປີນີ້? ຄືເກົ່າ ຄືເກົ່າ ຄືເກົ່າ. ພະເອກ ທີມງານໝໍລຳເຮົາເປັນຈັ່ງໃດຊ່ວງນີ້? ກໍບໍ່ທັນມີການເຄື່ອນໄຫວ ເພາະວ່າ ໂອ້ຍ ຊ່ວງນີ້ ຊ່ວງນີ້ມັນກໍຝົນຕົກຫຼາຍເນາະ. ວົງການໝໍລຳເຮົາ ກໍຄືຍັງຄືເກົ່າ ທຸກສິ່ງຢ່າງຍັງແບບເກົ່າ. ຍັງຄືເກົ່າເນາະ ໃນຊ່ວງນີ້ແມ່ນພັກຜ່ອນເນາະ. ແມ່ນໆ. ສະນັ້ນແລ້ວກະໃນທີມງານໝໍລຳເຮົາກະແມ່ນວ່າ ໃນຊ່ວງນີ້ແມ່ນວ່າຊ່ວງເຂົ້າພັນສາແມ່ນວ່າພັກຜ່ອນ. ແມ່ນ. ທຸກໆຄົນກໍມີອາຊີບແຕກຕ່າງກັນໄປ ແລ້ວກະອັນນີ້ກໍຄືຫຼັງຈາກໄປຮ້ອງໄປລຳມາແລ້ວ ທາງໝໍລຳເຮົາກໍມາຄ້າມາຂາຍປົກກະຕິເນາະທຸກຄົນເນາະ. ຝາກເຖິງ FC ເບິດທຸກຄົນແດ່. ຍັງຮັກຍັງແພງຄືເກົ່າເດີ FC ວ່າຊິເປັນທັງພີ່ນ້ອງທາງເມືອງໂຂງ ທາງເມືອງມຸນບໍ ຫຼືຊິເປັນທາງເມືອງຄົງເຊໂດນ ທາງສະຫວັນນະເຂດ ເມືອງສອງຄອກສອງຄອນພຸ້ນນະ. ທາງທີມງານແທ່ງຄຳແລ່ນເຂົ້າມ່ວນເຮົາ ປີນີ້ຮັບຮອງວ່າອະລັງການກວ່າຄູ່ປີເນາະ ແຕ່ວ່າລົດເຂົາເຈົ້າມາ. ດຽວຊິພັກກ່ອນ ດຽວຊິສຳພາດໃໝ່. ຈັ່ງໃດໝໍລຳຝ່າຍຍິງເຮົາປີນີ້ ຮະ ປີນີ້ເປັນຈັ່ງໃດ? ມາຊ່ວງເຂົ້າພັນສານີ້ຈັ່ງໃດ? ອາຊີບເຮົາວ່າຈັ່ງໃດແດ່? ບໍ່ໄດ້ໄປ ບໍ່ມີງານ. ບໍ່ມີງານເນາະ. ວ່າອາຊີບເຮົາປັດຈຸບັນເປັນຈັ່ງໃດແດ່? ຂາຍຊີ້ນຂາຍຫຍັງນີ້ແຫຼະ ຂາຍກະດອກກະແດມໄປ. ເນາະ ຮອດງານ 11 ເລີ່ມຊ້ອມໝໍລຳ. ເດືອນ 11 ເນາະ. ແມ່ນ. ເດືອນຊ້ອມໝໍລຳ ຫຼາຍໆງານແດ່ເດ. ເຈົ້າຢາກຝາກຜົນງານແນວໃດແດ່ບາດນີ້? ເອົ້າ ວົງເຮົາວົງຫຍັງແດ່ບາດນີ້? ແທ່ງຄຳ. ເວົ້າມັນສຸດນາທີ. ແທ່ງຄຳແລ່ນຂະບວນ ຄືເດັກນ້ອຍ ປ.2 ມີການມີງານຕິດຕໍ່ ເພາະວ່າເຮືອນບຸນເຮືອນອັນໃໝ່ ເປັນເຮືອນໃໝ່ ແຕ່ວ່າງານແຈກງານຫຍັງໄດ້ເບິດ. ໂອເຄ ໂອເຄ ອັນນີ້ກະເປັນຂໍ້ມູນທາງໝໍລຳແທ່ງຄຳແລ່ນຂະບວນເຮົາ ເພິ່ນກະຫຼັງຈາກໄປຮ້ອງໄປລຳມາຫຼາຍງານຫຼາຍບ້ານຫຼາຍເມືອງແລ້ວ ເພິ່ນກະມາຄ້າມາຂາຍ ຂາຍເຄື່ອງປົກກະຕິແຫຼະທຸກຄົນ. ພີ່ນ້ອງວັດໄຊເຮົາ ຈັ່ງໃດກໍຢ່າເດີ ກະມາອຸດໜູນກັນຄືເກົ່າ ແລ້ວກະ ທາງຊອຍຈຸຊອຍຫຍັງນີ້ ນີ້ກະມີ ກິດຈະການເຮົາ 60 ພັນ. ຊຸດໜຶ່ງ 60 ພັນເດີທຸກຄົນເດີ ມີຊອຍຈຸ ລາບກ້ອຍຊອຍແຊ່ກໍໄດ້ເດີ. ໝໍລຳຂາຍຊີ້ນ. ໝໍລຳຂາຍຊີ້ນເພິ່ນວ່າ ໃຫ້ 50. ເພິ່ນຫຼຸດໃຫ້ອີກແລ້ວຫັ້ນ. ນີ້ແລ້ວກໍຊື້ເບິດທັງສອງຢ່າງກໍຫຼຸດໃຫ້ອີກແລ້ວ. ເພິ່ນຫຼຸດໃຫ້ອີກ. ເອົາທັງຕົ້ມທັງໝ່າກໍຫຼຸດໃຫ້ອີກ. ໂອເຄ ໂອເຄ ຢູ່ດີມີແຮງເດີ ຂໍໃຫ້ໂຊກໃຫ້ໝານ ໂຊກດີມີໄຊ.